ມາ ເຂົ້າມາເລີຍ. ເອົາ ພີ່ນ້ອງ ມາ ມາ. ໂອ້ ໂອ້ ໄຂ່ລູກແລ້ວມື້ນີ້ພີ່ນ້ອງ. ແກ້ມພີ່ນ້ອງ. ໄຂ່ຕົ້ມຫວຽດນາມເນາະ ໄຂ່ລູກຫວຽດນາມ ແຕ່ລາວກິນເນາະ. ອັນນີ້ຄົນວຽງຈັນ ຄົນວຽງຈັນ. ມາ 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 ກິນໄຂ່ລູກພີ່ນ້ອງ. ໄຂ່ລູກໄຂ່ພໍ່ເນາະ. ອັນນີ້ລູກ ອັນນີ້ພໍ່ ອັນນີ້ຫຼານ ສອງຄົນນີ້ຫຼານເນາະ. ຕຳຊົ່ວ ຕຳຊົ່ວພີ່ນ້ອງ ແຊບໆ. ຕຳແກ້ວຕະຫຼອດຊ່ວງນີ້ ຫຼາຍຄົນ ມື້ນີ້ກິນຫຼາຍຄົນ ມີຍາດຫຼາຍ ມີພີ່ນ້ອງຫຼາຍ. ມາ ສະບາຍດີທຸກຄົນ ສະບາຍດີ. ອັນນີ້ມາກັບບັກອ້ວນຄືເກົ່າເນາະ. ສະບາຍດີ ສະບາຍດີ. ສ່ຽວໆ ຄົນວຽງຈັນ ຄົນວຽງຈັນກິນຕຳຊົ່ວເປັນບໍ່? ເປັນ. ແລ້ວກໍມາກັບນ້ອງຊາຍເນາະ. ໂດຍ ສະບາຍດີ. ບັກບີ ບັກບີ. ແລ້ວກໍມາກັບໝູ່ ພີ່ນ້ອງຫຼາຍ ມື້ນີ້ພີ່ນ້ອງຫຼາຍ. ສະບາຍດີ ອ້າຍໆ ຄົນສະຫວັນນະເຂດ ຄົນສະຫວັນນະເຂດ. ອັນນີ້ສະຫວັນນະເຂດ ສະຫວັນນະເຂດ ຄຳມ່ວນເນາະ. ອັນນີ້ເດ້ ໃສ ຄຳມ່ວນຄືກັນ ຄຳມ່ວນ. ມີສາມແຂວງສາມເມືອງ. ເອົາມາ ມາ ກິນໄຂ່ລູກກັບສົ້ມຕຳ. ຜູ້ບ່າວສາມແຂວງ ສາມແຂວງສາມເມືອງ. ຈັດໄປ ມື້ນີ້ໄຂ່ລູກເນາະ. ແນະນຳເລີຍ ແນະນຳເລີຍ. ໄຂ່ຕົ້ມຫວຽດນາມພີ່ນ້ອງ ໄຂ່ຕົ້ມຫວຽດນາມ ແຕ່ວ່າລາວລັກມາກິນ ແລ້ວກໍຕຳແຕງເນາະ ຕຳຊົ່ວແຕງ. ມາ ເອົາມາ ພີ່ນ້ອງມາ. ບໍ່ຫຼາຍໃຫຍ່ຫ່າງ ຈັດເລີຍ ຈັດເລີຍນີ້ ຈັດໃສ່ ໃສ່ເອົາເຂົ້າໜຽວເຮົາ ເຂົ້າໜຽວໃສ່. ເປັນລາວຂາດເຂົ້າໜຽວບໍ່ໄດ້ເດ້ ເປັນຄົນລາວຕ້ອງກິນເຂົ້າໜຽວເນາະພີ່ນ້ອງເນາະ. ລາວຕ້ອງກິນໄຂ່ລູກ. ຜັກກັບເດີ ຕາມນີ້ເຫັນເນາະ ຈັດເລີຍ. ສຸດຍອດເລີຍ. ນ້ຳມັນເລີຍ ແກະບໍ່ໄດ້ ນ້ຳມັນເລີຍ ບວກໃຫ້ແດ່ເດີ. ບໍ່ເຫັນມຶງ. ໄດ້ແລ້ວ ໂອ້ຍ ເອົາ ພີ່ນ້ອງ ແກະໄຂ່ລູກ. ຄັກອີ່ຫຼີ ວ່າຖ່າຍໄປຖ່າຍໄປລືມເປີດໄມ. ໝາກແລກເນາະ ໝາກແລກ. ເຄາະ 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 ພີ່ນ້ອງ ປັກ ປັກ ປັກ. ນີ້ ມັນຈິ້ມສຸດແຈະເລີຍ. ໄຂ່ຫຍັງເກາະ ໄຂ່ຫວຽດນາມ. ໄຂ່ຫວຽດນາມ ແຕ່ວ່າລາວລັກມາກິນ ລາວໄປອຸດໜູນຫວຽດນາມມາກິນ. ມາພີ່ນ້ອງ. ໄຂ່ຍັງແຊບເນາະ ຜູ້ສາວແຊບສ່ຳໃດ ສາວຫວຽດນາມແຊບຢູ່ບໍ່? ພຸ້ນແລ້ວ ມັນສຸດຍອດຂອງຊີວິດເລີຍ. ມາພີ່ນ້ອງ. ແກ້ຄາວ ແກ້ຄາວ. ນ້ຳເກັກຮວຍ. ເກັກຮວຍ. ມັກໃຜມັກມັນເດີພີ່ນ້ອງ. ໂອ້ ມັກໃຜມັກມັນໄດ້ເພິ່ນບອກ. ອັນນີ້ຂອງໂປດ ເອົາກ່ອນນະ. ຈັດໄປເລີຍ. ອ້າວ ພີ່ນ້ອງເອີຍ ເຂົ້າປຸ້ນ ບັກແຕງບໍ່ມີ ມີແຕ່ເຂົ້າປຸ້ນ. ບໍ່ເຫັນໃສ່ບັກແຕງວະ. ເຂົ້າປຸ້ນ 2 ໂລ ບັກແຕງໂລດຽວ. ຕອນນັ້ນພີ່ຕີຢາກໄດ້ແມ່ນຫຍັງເກາະ ພີ່ຕີບອກວ່າເຂົ້າປຸ້ນ ເຂົ້າປຸ້ນບໍ່ພໍ. ໄຂ່ລູກພີ່ນ້ອງ. ຈັດໄປເນາະ ຈັດ ຈັດ ເພິ່ນໃຫ້ເຊື່ອງລິນທາງຫຼັງເດ້. ບ້ານຂ້ອຍເອີ້ນຜັກເນົ່າ. ບ້ານຂ້ອຍເອີ້ນໄຂ່ລູກອັນນີ້. ຜັກຄາ ຜັກເນົ່າ. ຜັກເໝັນ. ຜັກເໝັນກໍມີ. ວຽງຈັນເອີ້ນຜັກເໝັນ. ແມ່ນ. ອີ່ຫຼີນີ້. ເອີ ຜັກເໝັນ. ແທ້ໆນີ້ບໍ່? ອີ່ຫຼີ. ເອົ້າ ເຂົາເອີ້ນຈັ່ງຊັ້ນຈ້ະ. ຜັກເໝັນ. ສະຫວັນນະເຂດເອີ້ນຜັກຄາ. ຜັກຄາ. ແຂວງຄຳມ່ວນເອີ້ນຫຍັງ? ເອີ້ນຜັກຄາຄືກັນນັ້ນແຫຼະ. ມັນກໍແລ້ວແຕ່ໝູ່ບ້ານນະພີ່ຕີເນາະ. ແຕ່ທາງຂ້ອຍເອີ້ນຜັກຄາ. ຜັກຄາຢູ່ບ້ານຂ້ອຍ. ເອົາແມ່ ພະເຍົາລູກມັນນີ້. ຫຼວງພະບາງແທ້ໆ ຜັກເນົ່າ ເຂົາຮຽກນະ ຜັກເນົ່າ. ຜັກເນົ່າ ທາງຂ້ອຍກໍເອີ້ນ. ມັນເອີ້ນຜັກເນົ່ານະ. ມັນແລ້ວແຕ່ໝູ່ບ້ານເທື່ອ. ກິນມາຫຼາຍແລ້ວ. ມາ ມາ ພີ່ນ້ອງ ແຊບ ແຊບ ແຊບ. ມື້ອື່ນເຈີກັນ ຊອຍຈຸ. ມື້ຮື ມື້ຮືເດ້ ມື້ອື່ນ ມື້ອື່ນ ມື້ອື່ນຂ້ອຍບໍ່ຢູ່. ເຈົ້າໄປໃສ? ຂ້ອຍໄປຕະຫຼາດ ກັບມາ 3 ທຸ່ມພຸ້ນ. ອໍ ມື້ຮື ມື້ຮື ມື້ຮືພຸ້ນ. ມື້ຮື ມື້ຮື. ມີຍາດຕິພີ່ນ້ອງຫຼາຍພີ່ນ້ອງ. ຜັກແພວບ້ານເຮົາ ອັນນີ້ຍັງມາບໍ່ເບິດເລີຍ ເອົາມາເບິດນີ້ເຕັມຈໍ 10 ຄົນ ໝົກຕົ້ມ ຈຸກຈຸກ ຈຸກ. ດຽວເຂົາວ່າ ອ້າຍ 90,000 ເຈົ້າອອກເຫື່ອອອກແຮງເດ້ ຄັນ 100,000 ອອກນຳກັນ 150,000 ນີ້ອ້າຍນອນເສີຍໆ ນ້ອງອອກເອງ. ກໍບໍ່ຄັກອີກແລ້ວ ນອນຊື່ໆ ເຈົ້າ ບໍ່ຖືກໃຈວ່າ.